ເລິກບໍ່ບ່ອນນີ້? ໂອ້ ສຸດໃຈເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂຍ ທາງຂ້າງໜ້າຂອງເຮົາ ຈະໄປຕໍ່ຫຼືພໍສ່ຳນີ້? ຂະໜາດວ່າໃສ່ໂສ້ ໂອ້ ໂທ້ໆ ຖ້າບໍ່ມີໂສ້ນີ້ເສັດເລີຍເຮົາອະ. ໜັກໜ່ວງສຸດ ພໍ່ແມ່ພີ່ນ້ອງເນາະ ເສັ້ນທາງໂຫດຂະໜາດເລີຍ. ໂທ້ ອາກາດເຢັນສະບາຍຕອນນີ້ ພໍ່ແມ່ພີ່ນ້ອງ. ບ່າວລີຢູ່ໃຕ້ຕົ້ນຮົ່ມໄມ້ເນາະ. ກ່ອນອື່ນກະສະບາຍດີເດີ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານເນາະ, ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ຕອນນີ້ບ່າວລີຢູ່ທີ່ສວນຢາງພາລາ ພໍ່ແມ່ພີ່ນ້ອງ, ກໍຄືບໍ່ໄດ້ມາເບິ່ງດົນແລ້ວນະ. ມື້ນີ້ກໍອອກເດີນທາງມາ ກໍ ປາໂທ້ ຕອນນີ້ບ່າວລີຂຶ້ນມາພີ້ແລ້ວເນາະ, ສູງພໍສົມຄວນນັ້ນແຫຼະເນາະ. ກະຕອນເຊົ້າ ຕອນທີ່ເຮົາມາຫັ້ນກະໄດ້ອັດຄລິບໃຫ້ກັບພໍ່ແມ່ພີ່ນ້ອງ ຢາກອັດຄລິບເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງເສັ້ນທາງທີ່ເຮົາມາເນາະ ວ່າຈະເປັນແນວໃດນະເນາະ. ກະໂອເຄເນາະ ໄປເບິ່ງໄປຊົມນຳກັນ ເສັ້ນທາງທີ່ເຮົາມາ ມັນຈະໂຫດ ແລ້ວກະສ່ຳໃດຫັ້ນນະ. ໄປຕິດຕາມຮັບຊົມພ້ອມໆກັນເນາະ. ອໍ ໂທ້ ເສັ້ນທາງ ພໍ່ແມ່ພີ່ນ້ອງ ສຸດໂຫດເນາະ, ເຕັມແຕ່ຂີ້ຕົມ ແບບເປັນຂີ້ຕົມແບບນີ້ໄປຍາວໆເລີຍ. ຮ່ອງບ່ອນນີ້ກໍເລິກຂະໜາດ ປາໂທ້ ໜັກໜ່ວງ ໜັກໜ່ວງ ພໍ່ແມ່ພີ່ນ້ອງ. ໂອ້ ບ່ອນນີ້ມີທາງເວັ້ນນີ້ ລົດຈັກ ໂອ້ ໂອ້ ລົດຈັກເຂົາເຈົ້າຈະອອກໄປທາງນີ້. ປາໂທ້ ໂທ້ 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 ໂທ້. ສຸດຍອດເລີຍ. ໂອ້ ມື່ນ ປາໂທ້ ມື່ນແທ້. ປາໂທ້ ເລິກບໍ່ບ່ອນນີ້? ໂອ້ ສຸດໃຈເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂຍ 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 ໜັກໜ່ວງ. ອໍ ໂທ້ ໂອ້ ເລິກສຸດເລີຍບ່ອນຕະກີ້ນະ. ນາກະປູກແລ້ວໝົດລະຕອນນີ້ເນາະ. ນີ້ ທາງນີ້ ທາງນີ້. ໂທ້ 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 ເສັ້ນທາງ ພໍ່ແມ່ພີ່ນ້ອງ ເລະເລີຍເນາະ. ປາໂທ້ ໂທ້ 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 ບໍ່ຄິດເລີຍເນາະວ່າທາງຈະເລະຂະໜາດນີ້ຫັ້ນນະ. ສຸດຍອດ ສຸດຍອດ ພໍ່ແມ່ພີ່ນ້ອງ. ເອົາ ດຽວເຮົາຂັບລົດລົງໄປກ່ອນເນາະ. ເຮົາມາຮອດຈຸດນີ້ ແລ້ວກໍມາເຫັນດອຍບ່ອນນີ້ເນາະ. ປາໂທ້ ໂທ້ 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 ຄວາມມື່ນເນາະ ເຫຼື້ອມເລີຍ ພໍ່ແມ່ພີ່ນ້ອງ. ເບິ່ງສະພາບລົດເຮົາເນາະ. ໂອ້ ໂທ້ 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 ໜັກໜ່ວງ ພໍ່ແມ່ພີ່ນ້ອງພຸ້ນ. ໂທ້ ຄືຊິບໍ່ໄຫວແລ້ວ. ດຽວເຮົາຈະລອງໃສ່ໂສ້ເບິ່ງເນາະ ພໍ່ແມ່ພີ່ນ້ອງ. ພໍດີຊື້ໂສ້ມາ ລອງເບິ່ງ ໃສ່ໂສ້. ວ່າມັນຈະດີບໍ່ຫັ້ນນະ ເພາະວ່າບ່າວລີມາແຕ່ເທື່ອເນາະ ເຫັນເຂົາເຈົ້າໃຊ້ໂສ້ເນາະ ກໍເລີຍວ່າຊື້ມາ ຊື້ມາໃໝ່ໆແຫຼະ ພໍ່ແມ່ພີ່ນ້ອງເນາະ. ລອງໃສ່ເບິ່ງເນາະ ວ່າຈະໄປໄດ້ບໍ່. ລອງເບິ່ງເນາະ ພໍ່ແມ່ພີ່ນ້ອງ ຖ້າທາງໂຫດໆແບບນີ້ເນາະ ກໍຕ້ອງໃສ່ໂສ້. ວ່າເດ້ ບໍ່ຮອດເນາະ ມັນຕ້ອງຮອດ ພໍ່ແມ່ພີ່ນ້ອງ. ຕ້ອງໝາຍຕົວນີ້ອອກກ່ອນເນາະ ປັບ ເດ້ ໝາຍໝົດແລ້ວເດ້. ໂອເຄ ດຽວບ່າວລີໃສ່ໂສ້ກ່ອນເນາະ. ໂອເຄເນາະ ຕອນນີ້ບ່າວລີກໍໃສ່ໂສ້ແລ້ວ ມີແຕ່ວ່າຈະເຮັດໃຫ້ມັນເຄັ່ງຂຶ້ນເນາະ ຫັນໂຕປັບນີ້ເຂົ້າມາ ລອງເບິ່ງ ພໍ່ແມ່ພີ່ນ້ອງເອີຍ. ວ່າມັນຈະໄດ້ຜົນບໍ່ເນາະ ໜ້າຈະໄດ້ຢູ່ ເພາະວ່າບ່າວລີກໍເຫັນເຂົາເຈົ້າມັກໃຊ້ຢູ່ເລື້ອຍໆເນາະ ເວລາມາເບິ່ງລົດເຮົານີ້ ປາດໂທ້ ຄວາມມື່ນ ແຕ່ວ່າລົດເຂົານີ້ໄປໄດ້ສະບາຍ ຍ້ອນວ່າເຂົາໃສ່ໂສ້ແບບນີ້. ໜ້າຈະໂອເຄ ພໍ່ແມ່ພີ່ນ້ອງ. ໃສ່ໂສ້ເປັນທີ່ຮຽບຮ້ອຍ. ໂອເຄ ດຽວເຮົາບຸກເລີຍເນາະ. ດີແຕ່ວ່າມີໂສ້ເນາະ ຖ້າບໍ່ຊັ້ນນີ້ມາບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ. ໜັກ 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 ໂອ້ ນີ້ ໜັກໜ່ວງສຸດເລີຍ. ບ່າວລີສັງເກດເຫັນລົດກາຍຄັນໃດນີ້ໃສ່ໂສ້ໝົດ. ຄ່ອຍໄປເອົາເນາະ ພໍ່ແມ່ພີ່ນ້ອງ ກະໃກ້ໆຈະຮອດແລ້ວຕອນນີ້ນະ. ຕອນນີ້ກະມີແຕ່ຍັງດອຍບ່ອນໜຶ່ງ ດອຍແບບຊັນທີ່ສຸດນະ ຂຶ້ນດອຍໂຕນັ້ນເມືອກໍຮອດໝູ່ບ້ານເຂົາເຈົ້າເລີຍ ຮອດສວນຢາງເຮົາເລີຍ. ຢູ່ບໍ່ນີ້ ປາດໂທ້ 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 ໂອ້ ອຶບ ອຶບ ປາດໂທ້ ດຽວບ່າວລີຂັບລົດກ່ອນ ພໍ່ແມ່ພີ່ນ້ອງເອີຍ ໜັກໜ່ວງເກີນໄປເນາະບ່ອນນີ້. ສຸດຍອດສຸດໃຈເລີຍ ພໍ່ແມ່ພີ່ນ້ອງ. ປາດ ເສັ້ນທາງດອຍນີ້ຄວາມຊັນ ແລ້ວກໍທາງກໍເປັນປະມານນີ້ເນາະ ໂຄດມື່ນເລີຍ. ມັນຍັງມີນ້ຳມີອັນນັ້ນຢູ່ເນາະນີ້. ປາດ ທາງຂ້າງໜ້າຂອງເຮົາ ຈະໄປຕໍ່ຫຼືພໍສ່ຳນີ້? ຂະໜາດວ່າໃສ່ໂສ້ ໂອ້ ໂທ້ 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 ຖ້າບໍ່ມີໂສ້ນີ້ເສັດເລີຍເຮົາອະ. ໜັກໜ່ວງສຸດ ພໍ່ແມ່ພີ່ນ້ອງເນາະ ເສັ້ນທາງໂຫດຂະໜາດເລີຍ. ພຸ້ນ ໄລຍະທາງທີ່ເຮົາຈະໄປຍັງໄກເນາະ ຂຶ້ນດອຍອັນນີ້ໄປຈົນສຸດເລີຍແຫຼະ ຈຶ່ງຈະຮອດເນາະ. ໂອ້ ໂທ້ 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 ໂອເຄ ເຮົາຈະໄດ້ໄປຕໍ່ເນາະ. ແນວໃດກໍໄດ້ມາຮອດຈຸດນີ້ແລ້ວ ກໍຕ້ອງໄປມັນຮອດເນາະ. ໂອເຄ ຕອນນີ້ບ່າວລີກໍເດີນທາງມາຮອດສວນຢາງຂອງເຮົາເປັນທີ່ຮຽບຮ້ອຍເນາະ. ປ້າ ເບິ່ງສະພາບເສັ້ນທາງເຮົາມາສຸດໃຈເລີຍ. ດີແຕ່ວ່າເຮົາ ຊື້ໂສ້ມານຳເນາະ ຖ້າບໍ່ຊັ້ນນີ້ ໂອ້ ມາບໍ່ຮອດ ພໍ່ແມ່ພີ່ນ້ອງ ຍອມເລີຍ ເສັ້ນທາງມື່ນຂະໜາດ. ດຽວເຮົາເອົາຜ້ານີ້ມານຳເນາະ ບາງທີມັນມີບ່ອນໃດທີ່ວ່າຫຍ້າມັນສູງ ບໍ່ແມ່ນຫຍ້າມັນສູງ ເຄືອເຂົ້າເນາະ ເຄືອເຂົ້າມັນບັນຕົ້ນຢາງຫັ້ນນະ ກໍຟັນອອກ. ເບິ່ງສະພາບລົດເຮົາເນາະ ປາດໂທ້ ສຸດໃຈ ດີແຕ່ມີໂສ້ເນາະ ຖ້າບໍ່ຊັ້ນນີ້ ໂອ້ ຍອມ. ສວນຢາງກໍເລີ່ມຕຶບແລ້ວເນາະ ຈະໄດ້ສີດຫຍ້າອີກລະ. ນີ້ ພໍ່ແມ່ພີ່ນ້ອງ ຕົ້ນຢາງເຮົາເນາະ ຫຍ້າບັກຫຼາຍໆ ຕອນນີ້ນະ ຫຍ້າງຳເນາະ. ປາດໂທ້ ຕຶບແລ້ວ ຂຶ້ນໄວຂະໜາດເນາະ ຫຍ້ານີ້ ຍາມຝົນເດ້. ບໍ່ຖາງແບບນີ້ອອກນີ້ນານໃຫຍ່ເນາະ. ເຂດນີ້ມີຫຍ້າຫຼາຍ ພໍ່ແມ່ພີ່ນ້ອງ ເພາະວ່າເຮົາບໍ່ໄດ້ຂຸດເປັນຄອງນະ ມັນພຽງແລ້ວເນາະ. ປາດ ຕຶບໝົດບ່ອນນີ້. ບ່ອນໃດອີກເນາະ ຕົ້ນຢາງເຮົາ. ຊອກຕົ້ນຢາງຈົນບໍ່ເຫັນແລ້ວ ຫຍ້າຕຶບ. ປາດໂທ້ ຫຍ້າຕຶບແທ້ຕຶບວ່າ ພໍ່ແມ່ພີ່ນ້ອງ. ເຫັນຕົ້ນໜຶ່ງຢູ່ພີ້. ນີ້ ໂອ້ ຕຶບໝົດ. ຖາງອອກເນາະ ໃຫ້ມັນຂຶ້ນ. ຫຍ້າອ່ອນແບບນີ້ຈັກຕັດ ຕັດເນາະ. ອ້າວ ໂທ້ ສະບາຍສຸດເລີຍ ພໍ່ແມ່ພີ່ນ້ອງ ຖ້າມີຈັກຕຳມາຕັດເນາະ. ແຕ່ວ່າເຮົາແກ້ໄຂກ່ອນເນາະ ໃຫ້ມັນຂຶ້ນກ່ອນ ຖາງເປັນຕົ້ນເປັນຕົ້ນແບບນີ້ໄປກ່ອນ. ນີ້ເນາະ ກໍຈະປະມານນີ້. ຍັງມີຕົ້ນໜຶ່ງຢູ່ພີ້ອີກ. ໂອເຄ ດຽວບ່າວລີຖາງກ່ອນເນາະ. ວ່າຕົ້ນນີ້ຄືວ່າເຫຼືອງໆໄວ້ເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າມັນເປັນຍ້ອນຫຍັງ ໃບອອກສີເຫຼືອງໆ. ເຮົາກໍຊິປະໄວ້ນີ້ແຫຼະເນາະ ລໍເບິ່ງຕໍ່ໄປວ່າມັນຈະເປັນແນວໃດອັນນີ້. ຕອນນີ້ບ່າວລີກໍຖາງຢູ່ທີ່ນີ້ເນາະ ແລ້ວເປັນທີ່ຮຽບຮ້ອຍນີ້ ແຕ່ລະຕົ້ນ. ຕົ້ນນີ້ຖືວ່າໃຫຍ່ແລ້ວເນາະ ຍັງບໍ່ໄດ້ຂຶ້ນເມືອເບິ່ງເທິງເທື່ອ ຈັກໜ້ອຍຈະຂຶ້ນໄປເນາະ. ກະຖາງເຂດນີ້ກ່ອນ ເພາະວ່າເຂດນີ້ຫັ້ນບໍ່ໄດ້ສີດຢານະ ເພາະວ່າມັນມໍ່ຖຽງເຮົາ ເຮົາບໍ່ໄດ້ສີດໃສ່ ຫຍ້າກໍເລີຍຂຶ້ນສູງແດ່ຈັກໜ້ອຍ. ຄືວ່າຍັງຕົ້ນໜຶ່ງສອງຕົ້ນນີ້ບໍ່ເນາະ ອອກຈາກນີ້ໄປຕ້ອງໄປນີ້ ແຕ່ບ່າວລີຊອກບໍ່ເຫັນ ບໍ່ຮູ້ວ່າຢູ່ບ່ອນໃດ. ລອງຊອກເບິ່ງອີກຄັ້ງ. ໂອ້ ນີ້ໆ ໂອ້ ຢຽບເລີຍ ພີ່ນ້ອງນີ້ເນາະ ມັນຕຶບແລ້ວເຮົາເບິ່ງບໍ່ເຫັນ. ດີແຕ່ວ່າບໍ່ຢຽບແຮງເນາະ ຖ້າບໍ່ຊັ້ນນີ້ແລ້ວ. ຄືວ່ານານຂຶ້ນເນາະ ເຂດນີ້ເນາະ ພໍ່ແມ່ພີ່ນ້ອງນີ້ ຄືວ່າສ່ຳເກົ່າໄດ໋. ຕົ້ນມັນຕ່ຳເນາະ ກໍເລີຍວ່າເບິ່ງຍາກ ຫຍ້າມັນສູງ. ແນ່ ຖາງປະໄວ້ເນາະ ດຽວມັນຫັກຄ່ອຍໃຫຍ່ຄ່ອຍອັນນັ້ນ. ແລ້ວກໍໜ້າຈະຍັງຢູ່ປະມານເຂດນີ້ອີກຕົ້ນໜຶ່ງ. ລອງຊອກເບິ່ງກ່ອນ. ໂອ້ ເຫັນແລ້ວນີ້ ຢູ່ຕົ້ນນີ້ແນ່ ຢູ່ບ່ອນນີ້ ພໍ່ແມ່ພີ່ນ້ອງນີ້ ເຫັນໃບມັນເນາະ. ຫຍ້າມັນຕຶບແລ້ວ ເຮົາເບິ່ງບໍ່ເຫັນ ຕ້ອງພະຍາຍາມໜ້ອຍໜຶ່ງນີ້. ຂຶ້ນໄວຂະໜາດ ພໍ່ແມ່ພີ່ນ້ອງ ຫຍ້ານີ້ນະ ຖືກຝົນເນາະ ຖືກຝົນແລ້ວກໍຂຶ້ນເລີຍ ງົດງາມ. ຫົນທາງເຮົາມາມັນລຳບາກ ພໍ່ແມ່ພີ່ນ້ອງ ກໍເລີຍວ່າບໍ່ໄດ້ມາທຸກມື້ທຸກມື້ຫັ້ນນະ ຄືດັ່ງທີ່ພໍ່ແມ່ພີ່ນ້ອງເຫັນນຳກັນເນາະ ຫົນທາງທີ່ເຮົາມາຫັ້ນ ປາໂທ້. ອະນາໄມມັນໄວ້ ພໍ່ແມ່ພີ່ນ້ອງ ນີ້. ໂອເຄເນາະ ກໍດຽວເຮົາຈະພັກຜ່ອນໜ້ອຍໜຶ່ງ ແລ້ວຈຶ່ງຈະຂຶ້ນມາເທິງເນາະ. ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະເອົາມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ກະຄືເປັນການເດີນທາງຂອງເຮົາຈາກເຮືອນຈົນມາຮອດສວນຢາງເນາະ ວ່າມັນເປັນຈັ່ງໃດຫັ້ນນະ. ເມື່ອຍ ກ່ອນຊິມາຮອດກະສົມຄວນ ມາກະມາຖາງຫຍ້າຕື່ມເນາະ. ກະໂອເຄ ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ.